ຫ້ພວກເຂົາພໍ້ເຂົາຝັນຫາ ຫາລູກຫາເມຍເຂົາ ປົກປັກຮັກສາເຂົາແດ່ ໃຫ້ເຂົາອອກຕະຫຼອດປອດໄພ. ລ່າສຸດມື້ນີ້ຕອນຊ່ວງຄ້ອຍແລງ ມີການເຄື່ອນໄຫວຢູ່ທີ່ໜ້າຖ້ຳ ມີຊາຍປະມານສີ່ຫ້າຄົນເນາະ ຈັບທູບຈັບທຽນໄປທີ່ໜ້າຖ້ຳ ບໍລິເວນທີ່ຍັງສອງຄົນຕິດຢູ່ ໄປທຳພິທີອີ່ຫຍັງບາງຢ່າງ ຫຼືວ່ານີ້ອາດຈະເປັນຍາດຕິພີ່ນ້ອງຂອງສອງຄົນນັ້ນກໍເປັນໄປໄດ້. ສະບາຍດີ FC ແຟນຄລັບ ມາພົບມາພໍ້ກັນອີກຄລິບໜຶ່ງກ່ອນນອນກໍແລ້ວກັນ. ມື້ນີ້ເຮົາໄດ້ເຫັນຄລິບເລື່ອງລາວດີໆຫຼາຍຄັ້ງຫຼາຍຄາວ ບໍ່ວ່າຈະເປັນການອາຈານຕິ່ງລີໂກນຜົມໃຫ້ກັບພູຜາ, ອາຈານຕິ່ງລີເປັນເຈົ້າພາບອຸປະສົມບົດໃຫ້ກັບພະພູຜາ, ເຊິ່ງແຕ່ລະຄົນກໍພາກັນອີ່ມບຸນກັນໄປຕາມໆກັນ ທ່ານຜູ້ຊົມ. ແລ້ວກໍມີ FC ແຟນຄລັບທາງຝັ່ງໄທພະຍາຍາມຕິດຕໍ່ມາເນາະ ບອກວ່າຢາກທຳບຸນນຳ ຂໍຊ່ອງທາງຕິດຕໍ່ແດ່ວ່າຊັ້ນ. ທາງຂ້ອຍກໍເລີຍງົງວ່າຢາກທຳບຸນນຳພູຜາ ຂໍຊ່ອງທາງຕິດຕໍ່ນີ້ ຂໍຊ່ອງທາງຕິດຕໍ່ຂອງຂ້ອຍບໍ່ ຫຼືວ່າຂໍຊ່ອງທາງຕິດຕໍ່ຂອງພະພູຜາເນາະ. ກໍໃຫ້ຄອມເມັນມາເດີ. ຄັນວ່າຂໍຊ່ອງທາງຕິດຕໍ່ຂ້ອຍ ຂ້ອຍກໍຊິເອົາເຟສບຸກ ຫຼືວ່າອີ່ຫຍັງຂອງຂ້ອຍໃຫ້ກໍໄດ້ທ່ານຜູ້ຊົມ ຫຼືວ່າຢາກຕິດຕໍ່ພະພູຜາກໍບອກມາ ດຽວຊິໄປຂໍເບີຂອງລາວ ເພາະວ່າວັດທີ່ລາວຢູ່ຫັ້ນ ກະຫ່າງຈາກເຮືອນຂ້ອຍໄປກໍປະມານ 24-25 ຫຼັກນີ້ແຫຼະທ່ານຜູ້ຊົມ ຢູ່ເຂດລະແວກດຽວກັນທ່ານຜູ້ຊົມເນາະ. ຫຼັງຈາກຈົບເລື່ອງນີ້ໄປ ອີ່ມບຸນກັນໄປໝົດມື້ລະ ຫວ່າງແລງໆນີ້ຂ້ອຍເຫັນຜູ້ໜຶ່ງເນາະ ເຊິ່ງເພິ່ນໜ້າຈະເປັນເຈົ້າໜ້າທີ່ທະຫານ ແລະ ເພິ່ນຮັກສາຄວາມປອດໄພຢູ່ແຖວນັ້ນ ດູແລຮັກສາເຂດບໍລິເວນອ້ອມຮອບຖ້ຳຫັ້ນ. ລາວກໍເປັນຜູ້ໜຶ່ງທີ່ໃຈກ້າ ສອງສາມມື້ແລ້ວລາວກໍໄປຖ່າຍເທື່ອໜຶ່ງ ມື້ສອງມື້ລາວກໍໄປຖ່າຍພາບບັນຍາກາດເທື່ອໜຶ່ງ ກໍເຮັດໃຫ້ພວກເຮົາເຫັນການເຄື່ອນໄຫວໜ້າຖ້ຳເປັນປະຈຳປະຈຳເນາະ. ມື້ນີ້ເປັນມື້ທີ່ພິເສດ ເຊິ່ງລາວກະໄປຖ່າຍໜ້າຖ້ຳຕາມປົກກະຕິຫັ້ນແຫຼະເນາະ ຍ່າງໄປ ໂອ້ ໃຈກ້າ ຄັນໃຈບໍ່ກ້ານີ້ໄປຜູ້ດຽວບໍ່ໄດ້. ລາວກະຍ່າງຂຶ້ນໄປ ດັນໄປເຈີຊາຍຊະກັນປະມານສາມສີ່ຄົນນີ້ແຫຼະທ່ານຜູ້ຊົມ ປະມານສາມສີ່ຄົນ ແລ້ວກະໄປຊັກໄປຖາມ ໂອ້ ລະເປັນຍາດຕິພີ່ນ້ອງຂອງໜຶ່ງໃນສອງຄົນທີ່ຕິດໃນຖ້ຳຫັ້ນ ເຂົາເຈົ້າເອົາທູບເອົາທຽນມາກ່າວ ມາບະ ມາບົນ ມານົບມາໄຫວ້ຊັ້ນດອກ ມານົບມາໄຫວ້ ກຳທູບມາຜູ້ລະກຳພຸ້ນນະ ຕາມຄວາມເຊື່ອຊັ້ນເຖາະ ເຮັດແລ້ວມັນສະບາຍອົກສະບາຍໃຈ. ສອງສາມມື້ແລ້ວ ຍາດຕິພີ່ນ້ອງເຂົາເຈົ້າກໍບໍ່ຍອມແພ້ມາໄດ໋. ຄັນກໍລະນີວ່າດັບແລ້ວ ກໍຂໍໃຫ້ດວງວິນຍານກັບຄືນໄປເຮືອນໄປຊານຊະ ໄປເຂົ້າຝັນກໍຍັງດີ ເຫັນເຂົາເຈົ້າພາກັນອັນນັ້ນນະເນາະ ເຫັນເຂົາເຈົ້າພາກັນອັນນັ້ນ ກໍເລີຍວ່າລາວກໍໄດ້ໂອກາດໄປຖ່າຍຫຼາຍພາບຫຼາຍມຸມໃຫ້ພວກເຮົາເຫັນ ມີຮົ້ວລວດໜາມອ້ອມຮອບໄວ້ປາກຖ້ຳຢ່າງດີ. ກວ່າທີ່ຈະເຂົ້າໄປບູຊົງບູຊາຫັ້ນ ກໍຕ້ອງໄດ້ປີນຮົ້ວເຫຼັກໜາມເຂົ້າໄປ. ເຫດການຈະເປັນແນວໃດນັ້ນ ໃຫ້ທຸກຄົນໄປຊົມຄລິບນີ້ພ້ອມໆກັນເລີຍທຸກຄົນເນາະ. ຂໍອະນຸຍາດເຈົ້າຂອງຄລິບເດີ ອ້າຍທອນເນາະ ເພິ່ນຊື່ທອນ ທ່ານຜູ້ຊົມ ໄປຊົມພ້ອມກັນເລີຍ. ພໍດີຍ່າງລົງມາຮອດພີ່ນ້ອງ ພໍດີຝົນຕົກໜ້ອຍໜຶ່ງເດ້ນີ້ ຝົນຊິບໍ່ຫ້າມຫົວປຽກໝົດບໍ່? ຊິມາໃຫ້ພີ່ນ້ອງເບິ່ງຂອບເຂດບໍລິເວນທາງໜ້າຖ້ຳເນາະ. ແຖວນີ້ລະແມ່ນຈະເປັນອ່າງເກັບນ້ຳທີ່ເພິ່ນດູດນ້ຳມາໃສ່ແຖວນີ້ ແລ້ວກະບໍລິເວນແຖວນີ້ລະແມ່ນເປັນຕູບຂອງປະຊາຊົນ ແລ້ວກະກັບກູ້ໄພເພິ່ນມານອນເໝິດແຖວນີ້ເນາະ. ປະຊາຊົນກະເຕັມເບິດແຖວນັ້ນ ຈົນວ່າເກືອບບໍ່ມີບ່ອນໄປເນາະ ເກືອບບໍ່ມີຫົນທາງທ່ຽວ ຄົນຫຼາຍຕອນນັ້ນ. ແລ້ວກະໂຕນີ້ກະຊິເປັນອ່າງເກັບນ້ຳ ອ່າງເກັບນ້ຳ ເພິ່ນເກັບນ້ຳໄວ້ ແຕ່ວ່າດຽວນີ້ນ້ຳແຫ້ງໝົດແລ້ວ. ແຖວນີ້ ຂ້າງນອກນີ້ລະແມ່ນຊິເປັນຂອບເຂດບໍລິເວນທາງໜ້າຖ້ຳເນາະ. ບັນຍາກາດກະຊິປະມານນີ້ ໜ້າຖ້ຳ. ແລ້ວບັດນັ້ນເຮົາຊິໄປຖ່າຍປາກຖ້ຳໃຫ້ທຸກຄົນໄດ້ເບິ່ງອີກເນາະ. ພໍດີຍ່າງລົງມາຮອດພີ່ນ້ອງ ພໍດີຝົນຕົກໜ້ອຍໜຶ່ງເດ້ນີ້ ຝົນຊິບໍ່ຫ້າມຫົວປຽກໝົດບໍ່? ອັນນີ້ເພິ່ນກໍມາເນາະ ມາເບິ່ງຍາດຕິພີ່ນ້ອງເພິ່ນທີ່ວ່າຍັງຕິດຢູ່ໃນຫັ້ນ ຍັງມີຄົນນຳຢູ່. ອັນນີ້ກໍຄົນບ້ານໜອງຜາໃຫຍ່ເນາະ ຄົນບ້ານໜອງຜາໃຫຍ່ເພິ່ນຍັງທ່ຽວມາຢູ່ ອັນນີ້ຍັງທ່ຽວມາເບິ່ງ. ອອກ ເຫັດອອກ ສອງສາມເນາະ ນີ້ເນາະ ເອົາ ເຂົາລືມຂອງແທ້ ປ່ອຍເຂົ້າສະເທີດ ປະມານນີ້ພີ່ນ້ອງ ບັນຍາກາດ ພໍດີມາເຈີເພິ່ນມາ ເດີ ຢ່າຖິ້ມຢ່າຖາມ ຢ່າຖິ້ມຢ່າດອນ ໃຫ້ເຂົາອອກມາ ຊິວ່າໃຫ້ອອກມາໃຫ້ພົບໃຫ້ເຫັນເຂົາເດີ ມາຕະຫຼອດ ລູກເຕົ້າລູກຫຼານ ຄອບຄົວເຂົາກະໃຫ້ຮ້ອງຫາຢູ່ພຸ້ນ ຢູ່ປະຄັບປະຄັບໄວ້ເດີ ສາທຸ ຈຸດ ສອງຄົນໃຫ້ອອກມາ ນີ້ ປ່ອຍໄວ້ ປ່ອຍໄປທາງເຂົາເດ້ ໃຫ້ເຂົາພໍ້ເຂົາຝັນຫາ ຫາລູກຫາເມຍເຂົາ ປົກປັກຮັກສາເຂົາເດ້ ໃຫ້ເຂົາອອກຕະຫຼອດປອດໄພ. ເປີດທາງໃຫ້ເຫັນເດ້ ເປີດທາງໃຫ້ເຫັນເດ້ ນ້ຳແຫ້ງເດ້ ເຂົ້າໄປຊອກກໍບໍ່ເຫັນ ແຫ້ງແລ້ວ ວັນຈັນນີ້ຊິໄດ້ ເປັນຈັ່ງໃດທ່ານຜູ້ຊົມ ເຫັນສະພາບບັນຍາກາດໜ້າຖ້ຳແລ້ວ ພວກເຈົ້າຮູ້ສຶກເປັນຈັ່ງໃດ? ພວກເຈົ້າຮູ້ສຶກຕອນທີ່ມີກູ້ໄພໄທລາວເຕັມຢູ່ຫັ້ນເນາະ ພວກເຈົ້າຄິດເຫັນພາບຕອນແມ່ຄອກແມ່ຄົວ ເຫັນຜູ້ຫຼັກຜູ້ໃຫຍ່ມາຈັບມືຖືແຂນ ມາປູສາດນັ່ງ ໂອ້ ນັ່ງລົມກັນ ພວກເຈົ້າຄິດເຫັນພາບບັນຍາກາດອາຈານຕິງລີກຳລັງເລົ່າເລື່ອງลี้ລັບ ແລ້ວຜູ້ໜຶ່ງຕົກເປບໍ່? ຜູ້ໜຶ່ງຕົກເປບໍ່? ມີຄົນນັ້ນຜີດຶງເປ ຜີດຶງຕົກຄຶກຄຶກໂຄມ ພວກເຈົ້າຄິດສະພາບບັນຍາກາດເຫຼົ່ານັ້ນ ແລ້ວພວກເຈົ້າຮູ້ສຶກແນວໃດ? ມາໃນຄັ້ງນີ້ກໍເຫັນແຕ່ຮ່ອງຮອຍທີ່ເຂົາເຈົ້າຂຸດ ບ່ອນທີ່ກູ້ໄພໄທນອນໃຫ້ເປັນ ຈາກມັນເປັນເນີນໆ ກໍຂຸດໃຫ້ມັນພຽງໆໄວ້ ກໍເຫັນແຕ່ຮ່ອງຮອຍຕົ້ນກ້ວຍຖືກຕັດ ປ່າໄມ້ຖືກຖາງໃຫ້ມັນກວ້າງອອກ ທ່ານຜູ້ຊົມເອີຍ. ຄິດມາແລ້ວກໍຄິດຢ່າງໜຶ່ງ ກໍຢາກໃຫ້ມີຄົນຜຸຜ່ານຢູ່ຫັ້ນຄືເກົ່ານະ. ເວົ້າແບບນີ້ກໍບໍ່ໝາຍຄວາມວ່າຢາກໃຫ້ຄົນຕິດຖ້ຳດອກ ເພາະພາບບັນຍາກາດຄືທຸກມື້ນີ້ໄປ ມັນງຽບ ມັນເຫງົາເກີນໄປ. ທ່ານຜູ້ຊົມກໍເສົ້າໃຈໄປນຳ ບາງຄົນບໍ່ຫຼັບບໍ່ນອນ 24 ຊົ່ວໂມງ ລໍຖ້າຕິດຕາມຂ່າວ ບາງຄົນກໍເປັນທຸກຍ້ອນ ບາງຄົນກໍເປັນໂລກຊຶມເສົ້າ ຍ້ອນເບິ່ງເລື່ອງຄົນຕິດຖ້ຳນີ້. ແມ ທ່ານຜູ້ຊົມເອີຍ ປະບໍ່ໄດ້ ເລີກບໍ່ໄດ້ ຮ້າຍກວ່າຕິດອັນນັ້ນພຸ້ນນາ ທ່ານຜູ້ຊົມບາງຄົນນະ. ຄືຂ້ອຍຄືກັນໃດ໋ ຄັນມື້ໃດບໍ່ໄດ້ເລົ່າຂ່າວເລື່ອງນີ້ລະ ປົກກະຕິຂ້ອຍເລົ່າຂ່າວຫຼາຍເລື່ອງຫຼາຍລາວເດ້ ທີ່ມັນເກີດຂຶ້ນຢູ່ໃນປະເທດລາວ ມາເຈີເລື່ອງນີ້ຕິດງ່ອມແງ່ມ ອອກຈາກຂ່າວນີ້ບໍ່ໄດ້ ໄປເຮັດຂ່າວອື່ນຈົນບໍ່ໄດ້ພຸ້ນນະ ທ່ານຜູ້ຊົມ. ຈະເຮັດຈົນກວ່າທີ່ມັນຈະຊາໄປພຸ້ນແຫຼະ ຈົນບໍ່ມີຜູ້ໃດເບິ່ງແລ້ວ ຈຶ່ງຊິໄປເກາະກະແສໂຕອື່ນຊະ ທ່ານຜູ້ຊົມ. ຄັນຜູ້ໃດຢາກໃຫ້ຂ້ອຍເຮັດດົນໆ ຕິດຕາມຂ່າວນີ້ດົນໆ ພວກເຈົ້າຕ້ອງຊ່ວຍກັນກົດໄລກົດແຊຊ່ອງໃຫ້ຂ້ອຍແດ່ ເຂົ້າມາຄອມເມັນໃຫ້ແດ່ ເພື່ອໃຫ້ AI ມັນດັງ. ຄັນເຂົ້າມາເບິ່ງລ້າໆ ບໍ່ມີຄອມເມັນແລກປ່ຽນບົດຮຽນນຳກັນ AI ມັນກໍບໍ່ດັງຂຶ້ນຟີດໄດ໋ ທ່ານຜູ້ຊົມເນາະ. ຄັນວ່າທຸກຄົນມີຄວາມສົນໃຈຄືປົກກະຕິທຸກມື້ນີ້ ຂ້ອຍກໍຈະຕິດຕາມ ບໍ່ໃຫ້ຂາດສາຍ. ຄັນວ່າຜູ້ໃດກໍບໍ່ເບິ່ງ ຜູ້ໃດກໍບໍ່ຊ່ວຍກັນກົດແຊ ແລ້ວກໍຊິຈຳເປັນໄປເກາະກະແສທີ່ມັນດັງກວ່ານີ້ເດ້ ທ່ານຜູ້ຊົມເດີ. ຕ້ອງຊ່ວຍກັນທຸກພາກສ່ວນ ບໍ່ວ່າພີ່ນ້ອງຊາວລາວຊາວໄທ ກໍຂໍຝາກຝັງຄລິບນີ້ເອົາໄວ້ກ່ອນນອນກໍແລ້ວກັນເດີທຸກຄົນ. ລາທ່ານຜູ້ຊົມໄປກ່ອນ ສະບາຍດີ.